ບ້ານຜີສິງທຸກຄົນ ເປັນຕາຢ້ານແຮງ ຂະໜາດຢູ່ທາງດ້ານນອກໄດ໋ນີ້ ບໍ່ຮູ້ວ່າທາງດ້ານໃນຊິເປັນຕາຢ້ານຂະໜາດໃດ. ດ້ວຍຄວາມທີ່ເປັນບ້ານຜີສິງທີ່ຕ້ອງໄດ້ນັ່ງຊິງຊ້າສີແດງໆແບບນີ້ເນາະ ເຮົາກໍເລີຍວ່າບໍ່ໄດ້ເຂົ້າໄປ ດ້ວຍຄວາມທີ່ອາລິສຍັງນ້ອຍ. ແຕ່ກໍບໍ່ເປັນຫຍັງ ເພາະວ່າຍັງມີອີກຫຼາຍອັນໃຫ້ເຮົາໄດ້ໄປເບິ່ງຢູ່. ຕອນນີ້ເຮົາຢູ່ທີ່ເອເຊຍທີກ ປະເທດໄທ ແລະ ເຮົາກໍເຂົ້າມາທີ່ໂຊນຂອງຈູຣາຊິກເວີລເນາະ ເພິ່ນກໍຈະມີຊັອບພ້ອມ ແລ້ວກໍຈະມີເຄື່ອງຫຼິ້ນ. ເບິ່ງນີ້ນະ ອັນຕັ່ງທີ່ຫ້ອຍຕ້ອງແຕ່ງຕ້ອງແຕ່ງນີ້ນະ ແມ່ນຕັ່ງຂອງຫຼິ້ນເດ້ທຸກຄົນ ແລ້ວມີຄົນຂຶ້ນໄປນັ່ງແທ້. ເປັນເຄື່ອງຫຼິ້ນທີ່ຫວາດສຽວແຮງ ແລ້ວເສົາຊິງຊ້າຫັ້ນນະ ມັນບັກສູງໆເລີຍໄດ໋. ຍອມໃຈສຳລັບຄົນທີ່ກ້າຂຶ້ນຫຼິ້ນອີ່ຫຼີ. ສ່ວນທາງນີ້ລະແມ່ນມີແຕ່ໄດ້ຍ່າງຫຼິ້ນຍ່າງເລາະກໍພໍແລ້ວເນາະ. ເຮົາກໍຈະເຂົ້າມາເບິ່ງໂຊນຂອງຈູຣາຊິກເວີລ ເຊິ່ງເພິ່ນກໍຈະມີການໂຊຮູບປັ້ນຂອງໄດໂນເສົາເນາະ ກໍຈະມີແຕ່ລະສາຍພັນ ແລະ ຍ່າງໄປລະອາລິສນະ ເພິ່ນເຈັບປາກ ປ້າໆເພິ່ນກໍເລີຍບອກວ່າ ອ່ະ ມາ ດຽວໃຫ້ໄດໂນເສົາເປົ່າປາກໃຫ້. ແລ້ວມັນກວ້າງໄດ໋ທຸກຄົນ ໂຊນຂອງຈູຣາຊິກເວີລຫັ້ນນະ ຍ່າງເລາະເທົ່າໃດກໍບໍ່ເບິດບໍ່ສຸດຈັກເທື່ອ. ແລ້ວກໍຊິມີຈຸດໃຫ້ແບບຂຶ້ນໄປຖ່າຍຮູບຊົມວິວ ແລ້ວກໍຊິມີເປັນ ເຂົາເຈົ້າເອີ້ນວ່າຫຍັງ ມິວຊຽມບໍ? ນັ້ນແຫຼະ ກໍຈະມີພວກຂາຍເຄື່ອງຂາຍຂອງ ແລ້ວກໍຈະມີເປັນໂຊນອາຫານຊັ້ນດາດຟ້າເນາະ. ອາລິສກໍນັ່ງຫຼິ້ນກັບບັນດາອ້າຍໆ. ມື້ນີ້ກໍຖືວ່າເລາະເຕັມທີ່ເລີຍ ແລ້ວກໍກ່ອນກັບກໍແວະຊື້ເຄື່ອງຊື້ຂອງເລັກໆນ້ອຍໆ ແລ້ວກໍໄປຫາກິນເຂົ້າກັນ. ເຊັດຄູ່ເອົາໃຈສຳລັບຄົນທີ່ມີເວລາໜ້ອຍ. ກາງຄືນບຳລຸງຜິວໜ້າດ້ວຍພິກຸນຄຣີມ, ກາງເວັນປົກປ້ອງຜິວໜ້າດ້ວຍຟໍເລ. ສອງຕົວນີ້ເອົາຢູ່ ບໍ່ວ່າຈະເປັນສິວເປັນຝ້າ. ຕົວນີ້ຊ່ວຍໃນເລື່ອງຂອງການອັກເສບຂອງສິວ ແລະ ເຮັດໃຫ້ຮອຍຝ້າກະຈຸດດ່າງດຳຈາງລົງ ແລະ ຕົວນີ້ສາມາດປົກປ້ອງຜິວໜ້າຈາກແສງແດດ ແລະ ຢັບຢັ້ງການເກີດຝ້າໄດ້ ໃຫ້ງານຜິວນຽນຊ່ຳວາວແບບເປັນທຳມະຊາດ. ສຳລັບຜູ້ໃດທີ່ວ່າສົນໃຈ ຢາກໄດ້ຜິວໜ້າຂາວໃສ, ຢາກເຜີຍຜິວແບບທຳມະຊາດ, ຢາກເປືອຍໜ້າແບບໝັ້ນໃຈ, ໃຊ້ຄູ່ນີ້ເລີຍ.